ຂ້ອຍເຊື່ອວ່າຄົນທີ່ມັກປູກຕົ້ນໄມ້ຫຼາຍໆຄົນເປັນຄືກັນແບບດຽວກັບຂ້ອຍເນາະ. ຄືຕອນປູກນີ້ ຄົນມາປູກເທົ່າໃດກໍບໍ່ພໍເນາະ, ພໍຮອດຕອນຕັດແລ້ວບໍ່ຢາກຕັດ ເສຍດາຍກໍປານນັ້ນ ແຕ່ກໍຈຳເປັນຕ້ອງໄດ້ຕັດເນາະທຸກຄົນ. ກໍຄືມື້ນີ້ນີ້ຕົ້ນເງາະມັນເລີ່ມໃຫຍ່ແລ້ວເນາະ, ກໍຄືເຮົາຊິຕັດຕົ້ນກ້ວຍອອກ ເພາະວ່າຕົ້ນກ້ວຍມັນໃຫຍ່ແລ້ວມັນບັງແສງຕົ້ນເງາະ ເຮັດໃຫ້ຕົ້ນເງາະມັນບໍ່ໃຫຍ່ເນາະ. ຈາກຕົ້ນກ້ວຍທີ່ເປັນກໍບັກໃຫຍ່ໆແບບນີ້ ເຮົາກໍຊິຕັດອອກ ແລ້ວກໍຮອດອອກໃຫ້ເຫຼືອແບບນີ້ເນາະທຸກຄົນ ເພື່ອວ່າຮອດຍາມຝົນ ພໍໄດ້ວ່າໃຫ້ກົກບັກເງາະເຮົາໃຫ້ມັນຖືກແສງແດດພຽງພໍເນາະ ແລ້ວກໍບໍ່ໃຫ້ມັນຮົ່ມ. ຖ້າວ່າຕົ້ນເງາະຖືກຕົ້ນກ້ວຍບັງແດດຫຼາຍໆ ແລ້ວມັນຊິເຮັດໃຫ້ຕົ້ນເງາະມັນໃຫຍ່ຊ້າເນາະທຸກຄົນ ແລ້ວກໍເປັນຕົ້ນນ້ອຍໆ ບໍ່ໃຫຍ່ຈັກເທື່ອ. ເຮົາກໍເລີຍວ່າຊິຕັດອອກ ແລ້ວກໍຊິສາງອອກເນາະ. ອີກຢ່າງເຮົາກໍຊິປູກມັນໃສ່ຫວ່າງມັນເນາະ ແລະກົກກ້ວຍເຮົາກໍຊິຕັດອອກ. ເຮົາກໍຊິຄ່ອຍສາງອອກເທື່ອລະຕົ້ນ ເທື່ອລະຕົ້ນເນາະ ໃຫ້ມັນແປນໄປນຳ. ຕັ້ງແຕ່ເຮັດສວນໂຕນີ້ມາ ຕົ້ນກ້ວຍກໍປູກກ່ອນໝູ່ກ່ອນກອງເລີຍ. ກ່ອນຊິປູກມັນ ກ່ອນຊິເອົາຕົ້ນບັກເງາະມາປູກໃສ່ ເຮົາກໍປູກຕົ້ນກ້ວຍໄວ້ຖ້າເປັນແຖວເລີຍເນາະ. ແຕ່ວ່າຕອນນີ້ຕົ້ນກ້ວຍມັນກໍອາຍຸໄດ້ຫຼາຍປີແລ້ວທຸກຄົນ ມັນກໍເລີ່ມຂຶ້ນໂຄນຂຶ້ນຫຍັງແດ່ ແລ້ວກໍເລີຍວ່າຖືໂອກາດສາງມັນອອກ ແລ້ວກໍຕັດມັນອອກນຳ. ກໍໜຶ່ງເຮົາກໍຊິຈົ່ງກົກໜຶ່ງສອງກົກເນາະ ເພື່ອວ່າໃຫ້ມັນເປັນໝາກຕໍ່ໄປອີກ.